ມາເດີພີ່ນ້ອງ ອ່ອມຫອຍໂຂ່ງນາ ຫອຍຂີ້ກະຕ່າຍ ຫຼື ຫອຍນາເນາະພີ່ນ້ອງ ຫວານໆ ນົວໆ ຫອມຄັກ ອ່ອມໃສ່ຜັກນາງເລີດເດີ. ມາເດີພີ່ນ້ອງ ແຊບໆ ນຳກັນ. ສະບາຍດີພີ່ນ້ອງ ຢູ່ກັບຊ່ອງຢູ່ແຖວກັບສາວລາວ. ນີ້ ໄດ້ຫອຍໂຂ່ງເນາະ ຫອຍໂຂ່ງນາ ຫຼື ຫອຍນາ ຫອຍຂີ້ກະຕ່າຍນະພີ່ນ້ອງ. ບໍ່ແມ່ນຫອຍເຊີຣີເດີພີ່ນ້ອງເດີ ເປັນຫອຍນາ ຊື້ນຳເພິ່ນເນາະ ບໍ່ໄດ້ໄປຫາເອງ. ຄູ່ມື້ນີ້ມັນບໍ່ຄ່ອຍມີແລ້ວ ເຮົາໄປຫາເກັບເອົານະ ມັນຈະມີເປັນບາງພື້ນທີ່ ຈະນາເຂົາຫັ້ນນະ ເຮົາກໍບໍ່ສາມາດເກັບໄດ້ ນາເຂົາ ເຂົາຈະເກັບມາຂາຍ ແລ້ວພຽວກໍເລີຍຊື້ນຳເພິ່ນວ່າຊິອ່ອມ. ອ່ອມຫອຍອັນນີ້ມັນບໍ່ຄືຫອຍຈູບນະ ເຮົາຈະບໍ່ໄດ້ຕັດກົ້ນບໍ່ໄດ້ຫຍັງ ກໍອ່ອມແບບໝົດທັງໂຕ. ອັນນີ້ກໍແຊ່ຂ້າມຄືນເພື່ອເອົາເພິ່ນຄາຍຕົມອອກ ເຮົາກໍລ້າງແລ້ວກໍຊິມາອ່ອມຫັ້ນນະ ອ່ອມໃສ່ຜັກນາງເລີດ. ໂຕປະມານນີ້ພໍດີອ່ອມ ຖ້າໂຕໃຫຍ່ກວ່ານີ້ກໍລວກ ຕົ້ມ ຈ້ຳແຈ່ວສົ້ມ ຫອຍຂີ້ກະຕ່າຍ ຫຼື ຫອຍນາເນາະພີ່ນ້ອງ. ແຕ່ກ່ອນຫຼາຍໆ ຄູ່ມື້ນີ້ຫາກິນຍາກລະ. ຕຳເຂົ້າເບຍ. ພີ່ນ້ອງ ໃສ່ເຂົ້າສານເສກ ອະປາຕິເຢ ອະປາຕິເຢ ເທນະ ເອົາ ໃສ່ຫຼາຍຢູ່ບໍ່ ເອງເນາະ ມັນຈັ່ງຂຸ້ນ. ເອົາເຂົ້າສານເສໂມ ເອົາເຂົ້າສານເສໂມ ວ້າຍ ເຂົ້າສານກໍເຂົ້າສານ ຊິມັນວ່າເຂົ້າສານເສໂມຫຍັງຢູ່ນີ້. ມັນໃຜໄດ້ເບິ່ງໃນໜັງອັນນີ້ ບາງຄົນບໍ່ໄດ້ເບິ່ງກໍຊິງົງເລີຍເນາະ ເຂົ້າສານເສກເນາະ. ໂອ້ ອັນນີ້ຫອຍເຊີຣີໂຕໃຫຍ່ເບິ່ງ ອັນຫອຍເຊີຣີນະ ເພື່ອຈະເອົາແຕ່ຫົວ ໂຕໃຫຍ່ແຮງໂຕນີ້. ແຕ່ບໍ່ໄດ້ຕັດກົ້ນຕັດຫຍັງເນາະ ມັນບໍ່ຄືຫອຍຈູບເດ້ ຫອຍ ມັນກະຈີ້ມກິນໄດ້ເລີຍຫັ້ນນະ. ມັນກະໃສ່ເຂົ້າເບຍ. ເຂົ້າເບືອ ເຂົ້າສານເສກ ນ້ຳຫຼາຍ ນ້ຳໂຕຫອຍຈະອອກມາອີກ ປຸງ ໃສ່ປາແດກ ກິນຫອຍເຂົ້າຍັງ ກິນໜັງເຂົ້າໝົດ. ໃສ່ແປ້ງນົວ. ປິດຝາມັນ ມັນຟົດ. ນີ້ຜັກນາງເລີດເນາະ ໃສ່ອ່ອມຫອຍ. ອັນຜັກອັນນີ້ຂາດບໍ່ໄດ້ ໃສ່ອ່ອມຫອຍ. ມາ ແບບນີ້ເລີຍ. ອະປາຕິເຢ ອະປາຕິເທເທນາ. ຄາຖາຄຳສານເສກ. ນີ້ ເຫັນບໍ່? ນ້ຳຫຼາຍໂພດ ເປັນນ້ຳແກງຫຼາຍໂພດ ເພາະວ່ານ້ຳໃນຫອຍອັນນີ້ມັນຈະອອກມາ ມັນຈະອົມນ້ຳເນາະ. ນີ້ ເປັນຕາເຜັດແທ້ຫົວໜ້າ. ໃສ່ຜັກນາງເລີດ ແປັບດຽວມັນກໍສຸກແລ້ວເນາະ. ດົນພັດຫົດລົງເບິດ ຈ່ອຍເບິດ. ໂຕນ້ອຍເດ້ ຫອຍອັນນີ້ ແຕ່ວ່າໂຕເຕັມດີເດ້ ມັນບໍ່ຄືຫອຍເຊີຣີເດ້. ເຊີຣີໂຕນ້ອຍບາດນີ້ນັ້ນ ເອົາມາຕົ້ມນະ ຈັກໄປໃສໝົດຫົວມັນ. ແຕ່ຫອຍອັນນີ້ນະ ມັນຈະເຕັມ ເຫັນບໍ່? ນ້ອຍໆໜຶ່ງກໍເຕັມ ມັນຈະເຕັມແບບທຸກໂຕຫັ້ນນະ. ພີ່ນ້ອງ ສາວພຽວໃສ່ອັນປາແດກດິບເພີ່ມເນາະ ໃຫ້ມັນຫອມ. ອັນໄດ້ປີໜຶ່ງກໍໄດ້ກິນເທື່ອໜຶ່ງຫອຍອັນນີ້ນະ ມັນຫາຍາກຄູ່ມື້ນີ້. ທາງໃດມີຫຼາຍນະພີ່ນ້ອງ ສ່ວນຫຼາຍກໍເຂົາຈະລ້ຽງເອົາແຫຼະ. ຖ້າອັນມີກໍທຳມະຊາດກໍມັນຈະມີຢູ່ກໍບໍ່ຫຼາຍ ມັນຈະມີເປັນບາງພື້ນທີ່ ບາງພື້ນທີ່ກໍບໍ່ມີເລີຍ. ແຕ່ກ່ອນບ້ານສາວພຽວນີ້ນະພີ່ນ້ອງ ຫຼາຍໆ ຫອຍອັນນີ້ນະ ຫອຍຂີ້ກະຕ່າຍ ຫຼື ຫອຍນານີ້ເນາະ ເອີ້ນ ໄປເກັບເອົາຕາມທຸ່ງ ອັນ ທຸ່ງນາ ແລ້ວກະມັນຈະເປັນອັນ ເປັນຫຍັງກໍເຂົາເອີ້ນວ່າເປັນສວນນະ ສວນຢູຄານະ ແຕ່ວ່າມັນມີອັນຫຍັງກໍເປັນຫ້ວຍໜອງຄອງບຶງຫັ້ນນະ ຫຼາຍໆ ຫອຍອັນນີ້ນະ ຕອນຍັງນ້ອຍນະ. ຄູ່ມື້ນີ້ບໍ່ມີເລີຍ ຈັກຫາຍໄປທາງໃດ ງຶດແຮງໃດ໋. ມັນສູນພັນເນາະພີ່ນ້ອງເນາະ ຫອຍອັນນີ້ນະ ມັນຈະບໍ່ທົນກັບຫອຍເຊີຣີ ມັນຈະມີຫອຍເຊີຣີມາແທນທີ່ລະ. ແຕ່ກ່ອນຫອຍເຊີຣີບໍ່ຫຼາຍໃດ໋ ຈະມີຫອຍອັນນີ້ ແຕ່ກ່ອນນະ ບາດດຽວນີ້ນະ ມີແຕ່ຫອຍເຊີຣີ ຫອຍອັນນີ້ບໍ່ມີ. ເອົ້າ ຂ້ອຍວ່າ ມັນກາຍພັນເປັນຫອຍເຊີຣີເບິດລະ ຫາກິນຍາກໆ. ອັນນີ້ກໍຊື້ນຳເພິ່ນນະພີ່ນ້ອງ ບາງພື້ນທີ່ກໍຍັງມີຢູ່ຫັ້ນນະ ອັນນີ້ເຂົາເຈົ້າເອົາມາແຕ່ທາງອື່ນນະ. ອັນນາບາງຄົນກໍມີຢູ່ ນາສາວພຽວກໍມີຢູ່ເດ້ ແຕ່ມີບໍ່ຫຼາຍຫັ້ນນະ ທີ່ສາວພຽວຂົວເອົາ ກໍພໍໄດ້ອ່ອມນີ້ແຫຼະ ຍັງກໍຍັງບໍ່ຫຼາຍ ມັນບໍ່ຄືແຕ່ກ່ອນ ແຕ່ກ່ອນຫຼາຍໆ ຫອຍອັນນີ້ນະ ໄປເກັບເອົາ ໂອ້ຍ ຈົນບໍ່ຢາກ. ບັດຄູ່ມື້ນີ້ແພງປານໃດກໍຊື້ໃຫ້ຫາ ມັນແຊບກວ່າຫອຍເຊີຣີໄງເນາະ ມັນຈະຫວານ ຫອຍອັນນີ້. ເຮົາຈະມາຊີມເນາະບັດນີ້ ແຕ່ກ່ອນນະ ໂອ້ຍ ຫຼາຍແທ້ ຄູ່ມື້ນີ້ຈັກໄປທາງໃດເບິດ. ແຊບແລ້ວພີ່ນ້ອງເອີຍ ໄດ້ລະ ຕົ້ມດົນແລ້ວຊິຫົດ ມາບັດນີ້. ມາເດີພີ່ນ້ອງ ແຊບ ຫວານ ໂຕນ້ອຍກໍຈິງນະ ແຕ່ວ່າມັນເຕັມເປືອກມັນເລີຍຫັ້ນນະ ຫອຍອັນນີ້ ມັນຈະໂຕເຕັມ ບໍ່ຄືຫອຍເຊີຣີ ຫອຍເຊີຣີໂຕນ້ອຍມັນຊິໄດ້ກິນຫຍັງ ເອົາມາຕົ້ມຫາ ຫົດຫາຍໄປເບິດ. ເອົາ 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 ກິນຍາກກິນຊາລະ ເອ ເຂົ້າຈ້ຳນະມັນ ແຊບ ບໍ່ໄດ້ກິນດົນເລີຍ ຫາກິນຍາກຄູ່ມື້ນີ້. ມາເດີພີ່ນ້ອງ ແຊບຫຼາຍ. ມັນຈະບໍ່ໄດ້ຈູບຄືຫອຍເຊີຣີເດ້ ເຮົາບໍ່ໄດ້ຕັດກົ້ນເດ້. ໝາກະຈີ້ມເອົາຫອຍນີ້ນະ ບໍ່ຄືຫອຍຈູບ ບໍ່ແມ່ນ ມັນຕ້ອງເວົ້າຜິດຕະຫຼອດດຽວນີ້ ເປັນຫຍັງວະ? ບໍ່ໄດ້ຈູບຄືຫອຍຈູບ. ອຍອັນນີ້. ມາພີ່ນ້ອງກິນນຳກັນທຸກຜູ້ທຸກຄົນ ຝັ່ງລາວ ຝັ່ງໄທ ຕ່າງປະເທດ. ຂໍຂອບຄຸນ ຂໍຂອບໃຈທີ່ເຂົ້າມາຕິດຕາມຮັບຊົມກັນເດີຈ້າພີ່ນ້ອງ. ພົບກັນໃໝ່ຄລິບໜ້າ ສຳລັບມື້ນີ້ ສະບາຍດີ. ຄລິບໜ້າເຈີກັນໃໝ່ເດີ. ບາຍບາຍ.